ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າສວນມັນ ຄືຕອນນີ້ຂ້ອຍກະມາຢືນຢູ່ສວນມັນຮຽບຮ້ອຍ ຊິຂຸດມັນເນາະ ເອົາໄປກິນຫັ້ນແຫຼະ ເພາະວ່າອາຊີບຫຼັກໆຢູ່ບ້ານເຮົາ ຫຼືວ່າເຂົ້າຫຼັກຢູ່ບ້ານເຮົານີ້ແມ່ນກິນມັນຕາງເຂົ້າ. ເຮົາຂຸດມັນນີ້ຈະເກືອບທຸກວັນເນາະ ແລ້ວວັນນີ້ກໍເປັນວັນໜຶ່ງທີ່ຂ້ອຍໄດ້ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ ຂຸດມັນເອົາໄປເຮັດອາຫານ ຫຼືວ່າເຂົ້າເຮົາມາກິນ ແລ້ວກະນອກຈາກນັ້ນເຮົາກະລ້ຽງສັດເນາະໃນບ້ານ ໂດຍສະເພາະນີ້ແມ່ນໄກ່ ໝູ ແບ້ ຫຼືວ່າໝາຫຍັງກໍແລ້ວແຕ່ເນາະ. ກ່ອນເຮົາຊິຫຼົກມັນນີ້ ເຮົາຕ້ອງຕັດຕົ້ນມັນອອກກ່ອນ. ຊ່ວງໜ້າຝົນນີ້ບໍ່ຍາກເຮົາຫຼົກມັນ ກໍຄືຊ່ວງໜ້າແລ້ງເຮົາຫຼົກຍາກ ເພາະວ່າດິນແຂງ. ຫຼົກມັນຊ່ວງໜ້າຝົນນີ້ເຮົາຕ້ອງໄດ້ໄປລ້າງ ເພາະວ່າດິນກະເປື້ອນແຮງເນາະ ມັນຕິດໃນຫົວມັນ. ບໍ່ຄືໜ້າແລ້ງ ໜ້າແລ້ງນີ້ບໍ່ເປັນຫຍັງ ດິນບໍ່ປຽກ ມັນບໍ່ເປື້ອນປານໃດ. 2 ປີເຮົາປູກໄວ້ ມັນຢູ່ນີ້ ຫົວມັນກະຄ່ອນຂ້າງໃຫຍ່. ເຮົາຫຼົກມັນສ່ຳນີ້ກໍໜ້າຈະພໍແລ້ວເນາະ ກໍໄດ້ຫ້າຫົກຕົ້ນ ແຕ່ວ່າບາງຕົ້ນກໍບໍ່ມີຫົວ ເພາະວ່າໜູມັນກິນ. ຍັດໃສ່ກະທາເລີຍຊະ. ມັນອັນນີ້ເຮົາຕ້ອງໄດ້ໄປລ້າງ ຖ້າວ່າເຮົາບໍ່ລ້າງນີ້ເປື້ອນແຮງ. ໂອ້ ເຕັມກະພາເລີຍ. ພໍດີເຕັມ. ຊ່ວງຂ້ອຍຍັງນ້ອຍນີ້ແຮ່ງພໍ່ກັບແມ່ໃຊ້ໄປຂຸດມັນທຸກວັນ ເພາະວ່າເຮົາຂຸດບໍ່ຫຼາຍ ເຮົາເຈາະຫຼາຍບໍ່ໄດ້ ແບບວ່າວຽກແນວອື່ນນີ້ເຮົາເຮັດບໍ່ເປັນ. ພໍ່ແມ່ໃຊ້ແຕ່ໄປຂຸດມັນ ແລ້ວກະກັບມາຈາກຂຸດມັນ ຕຳເຂົ້າ ຕັກນ້ຳ ແລ້ວກະເບິ່ງນ້ອງໆອີກໃນບ້ານ. ເຮັດວຽກຕັ້ງແຕ່ນ້ອຍເລີຍ. ຊີວິດຂ້ອຍນີ້ລຳບາກສຸດຊ່ວງຍັງນ້ອຍ ແຕ່ສະຫຼຸບແລ້ວນີ້ເຮົາເຮັດວຽກຕັ້ງແຕ່ນ້ອຍຈົນໃຫຍ່ນີ້ ເຮັດວຽກຄ່ອນຂ້າງໜັກ ແຕ່ວ່າເລື່ອງກິນນີ້ບໍ່ຄ່ອຍກຸ້ມປານໃດ. ເຮົາຍ່າງອອກຈາກສວນກະຮອດແຄມໄຮ່ຂອງພວກເຮົາແລ້ວ. ສວນມັນອັນນີ້ເຮົາມາລ້າງຢູ່ໜອງຫັ້ນເນາະ. ເອົາໃບອ້ອຍມາຖູໃສ່ຫົວມັນ. ເຮົາລ້າງແລ້ວນີ້ປະຢູ່ນີ້. ສ່ວນກະພ້ານີ້ເຮົາຈະບໍ່ລ້າງເນາະ ເພາະວ່າຄັນເຮົາລ້າງກະພ້ານີ້ມັນປຽກ ເວລາເຮົາເຈາະອີກ ຢ້ານວ່າເສື້ອຂອງເຮົາມັນປຽກເນາະ. ລ້າງແຕ່ຫົວມັນເນາະ. ກະພ້າກໍມີແຕ່ເຮົາເຊັດອອກດິນທີ່ມັນຕິດ. ລຽບຮ້ອຍ ເຮົາລ້າງມັນ ແຕ່ເຮົາຈະປະແບບນີ້ແຫຼະ ໃຫ້ມັນສະເດັດເນາະ ໃຫ້ນ້ຳມັນອອກເບິດ ແລ້ວຈຶ່ງຄ່ອຍເອົາມາຍັດໃສ່ກະພ້າ. ແລ້ວໃນຂະນະທີ່ເຮົາໃຫ້ນ້ຳສະເດັດອັນນີ້ ເຮົາຊິອອກໄປຫາເກັບພືດຜັກເນາະ ພໍເອົາໄປເຮັດອາຫານການກິນຢູ່ບ້ານ. ເຮົາຊິຫຼົກເອົາຜັກອັນນີ້ ເພາະວ່າຕົ້ນມັນຖີ່ໂພດ ຊິຫຼົກເອົາ ບ່ອນໃດແບບຕົ້ນຖີ່ ຫຼົກເອົາເລີຍເນາະ. ຖ້າວ່າຕົ້ນແບບຖີ່ນີ້ມັນບໍ່ໃຫຍ່ປານໃດ ຈົ່ງໄວ້ຕົ້ນມັນຫ່າງໆ ມັນຈຶ່ງຂະຫຍາຍໄວ. ຫຼົກເອົາຕົວໃຫຍ່ ໃຫ້ຕົວນ້ອຍມັນຂະຫຍາຍອີກ. ກາດກໍເລີ່ມຂຶ້ນ. ສ່ຳນີ້ແຫຼະ ເຮົາຫຼົກເອົາ ໜ້າຈະພໍດີກິນຄາບໜຶ່ງ. ວິທີລ້າງນີ້ ເຮົາຈຸ່ມເບື້ອງຮາກມັນນີ້ ລ້າງແບບນີ້ກ່ອນ ນີ້ ເພາະວ່າໃບຂອງມັນກະບໍ່ຄ່ອຍເປື້ອນປານໃດ. ລ້າງເບື້ອງນີ້ແລ້ວຈຶ່ງຄ່ອຍລ້າງທົ່ວອີກບາດນີ້. ເຮົາລ້າງນ້ຳທີ່ສະອາດ ນ້ຳທີ່ມັນອອກຈາກທໍ່ ແຕ່ວ່ານ້ຳອອກຈາກທໍ່ກະມັນອອກໜ້ອຍໜຶ່ງ ເພາະວ່າມັນຕັນ ສົງໄສຝົນຕົກຄືນນີ້ ມັນຕັນທໍ່ ມັນອອກແຕ່ໜ້ອຍດຽວ ເຮົາກະບໍ່ໄດ້ໄປແປງ. ບັນຍາກາດກະຝົນຮ່ຳອີກ. ເຮົາລ້າງຜັກແລ້ວນີ້ ເຮົາຊິຍັດອັນມັນອີກ ເອົາໄປໄວ້ຢູ່ໃນຖຽງ ແລ້ວຈຶ່ງຄ່ອຍອອກໄປເກັບຜັກຫອມ. ຄັນເຮົາຕາກໄວ້ຢູ່ນີ້ກະມັນປຽກຄືນອີກ ເພາະວ່າຝົນຮ່ຳ. ພໍສ່ຳນີ້ເຮົາລ້າງ ໜ້າຈະສະອາດແລ້ວ. ຮຽບຮ້ອຍ ເຮົາຍັດມັນໃສ່ກະພາ. ຜັກອີຄູນີ້ເຮົາເອົາຕົ້ນໜຶ່ງໜ້ອຍໜຶ່ງ ບໍ່ແມ່ນເຮົາຊິເອົາເບິດ. ໃຫ້ມັນຂະຫຍາຍຕໍ່ອີກ. ນີ້ ສ່ຳນີ້ໃນຕົ້ນນີ້ ແລ້ວເອົາດິນຖົມຄືນ ເອົາຕົ້ນຕົວໃໝ່ອີກ. ວິທີເອົາຜັກອີຄູ ເພາະວ່າເຮົາເອົາຜັກອີຄູນີ້ ເຮົາຕ້ອງຫຼົກກັບຮາກມັນເລີຍເນາະ. ຖົມຄືນ ເອົາຕໍ່ຕົ້ນນີ້ອີກ. ສ່ຳນີ້ກໍໜ້າຈະພໍດີ ຄາບໜຶ່ງສອງຄາບ ແລ້ວເອົາໄປຕຳແຈ່ວ. ຂີງນີ້ໃບເຮົາກໍກິນຄືກັນເນາະ ແຕ່ວ່າເຮົາຊິເອົາແຕ່ຫົວຂອງມັນນະ ເອົາໄປຕຳແຈ່ວ. ຕົວນີ້ຖົມຄືນ. ສ່ຳນີ້ເຮົາເອົາ ໜ້າຈະພໍດີ. ຂີງນີ້ກໍຫຼາຍຕົ້ນເດ້ ເຮົາປູກຢູ່ນີ້. ຫົວສີໄຄກະກຳລັງອອກ. ຕົວແກ່ນີ້ເຮົາເດັດເອົາເບິດແລ້ວ. ຮຽບຮ້ອຍ ຜັກຫອມເຮົາເກັບ ແຕ່ເຮົາຊິລ້າງ. ເຮົາຊິຫໍ່ບ່ອນດຽວເລີຍ ຜັກຫອມກັບຜັກກາດ. ສ່ວນຫົວມົນເຮົາບໍ່ໄດ້ເກັບ ຖ້າວ່າເຮົາບໍ່ໄດ້ເຮັດລາບ ເຮັດກ້ອຍ ຫຼືວ່າເຮັດຊຸບຜັກ ເຮົາກໍຈະບໍ່ໄດ້ເກັບຫົວມົນ. ຫຼັກໆນີ້ແມ່ນຫອມບົ່ວນີ້ແຫຼະ ເຮົາໃຊ້ຕະຫຼອດ. ແຕ່ອັນຜັກອີ່ຕູນີ້ເຮົາບໍ່ໄດ້ເກັບ ເພາະວ່າມັນເບິດເນາະ. ເບື້ອງນັ້ນເຮົາເກັບຕະຫຼອດທຸກວັນທຸກວັນ, ມື້ນີ້ບໍ່ໄດ້ເກັບ ປະໄວ້ມື້ຕໍ່ໄປເຮົາເກັບອີກ. ສົງໄສວັນນີ້ນີ້ຝົນຮຳຕະຫຼອດທັງວັນເລີຍ. ຄົມປຽກເບິດ ບໍ່ໄດ້ໃສ່ໝວກ. ມີແຕ່ເຮົາຊິຍ່າງກັບເຮືອນ ກັບໄປເຮັດອາຫານການກິນ ກິນເຂົ້າຢູ່ເຮືອນນີ້ແຫຼະ. ໂຕມັນຮ້ອງແກກໆໆນີ້ແມ່ນ ອັນນັ້ນ ຂຽດ ຂຽດທີ່ມັນຢູ່ຕາມຮ່ອງຕາມຫ້ວຍນີ້ແຫຼະ. ສ່ວນຫຼາຍນີ້ຂຽດທີ່ມັນມັກຈັບອັນຢູ່ເທິງຕົ້ນກ້ວຍປ່າ ໂຕມັນຮ້ອງແບບນັ້ນ. ແລ້ວກະກະປອມນ້ຳກະມີຄືກັນ ມັນຮ້ອງແບບນັ້ນຄືກັນເດ້. ເຮົາກະຈຳແນກສຽງບໍ່ໄດ້ ມັນມີສັດສອງຊະນິດທີ່ມັນຮ້ອງແບບນັ້ນ. ຮອດເຮືອນນີ້ເຮົາຈະຖອກໄວ້ ຖອກໄວ້ໃຫ້ມັນສະເດັດນ້ຳມັນແຫ້ງເລີຍ. ສຳລັບອາຫານທ່ຽງວັນນີ້ນີ້ແມ່ນເມຍເປັນຜູ້ເຮັດເນາະ, ຂ້ອຍກໍບໍ່ໄດ້ຖ່າຍຊ່ວງເພິ່ນເຮັດ. ເພິ່ນຈັດພາເຂົ້າລຽບຮ້ອຍ. ນີ້ ຜັກກາດສົດໆທີ່ເຮົາເກັບເມື່ອກີ້, ຕົ້ມຜັກ, ອັນນີ້ຂອງກິນຕອນເຊົ້ານີ້ ແຈ່ວ, ອັນນີ້ຄືກັນ ຂອງກິນຕອນເຊົ້າ. ສ່ວນອັນນີ້ນີ້ ເອາະເຄື່ອງໃນໝູປ່າທີ່ພີ່ນ້ອງແບ່ງມາໃຫ້. ອັນນີ້ກໍແຈ່ວຕອນເຊົ້າ. ອນນີ້ພວກເຮົາກໍໄດ້ມານັ່ງຮ່ວມພານຳກັນ ເຮົາກິນເຂົ້າຢູ່ກະລາງເຮືອນ ເພາະວ່າຢູ່ເທິງເຮືອນຄົວມັນຮ້ອນ. ມາ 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 ມາກິນເຂົ້າທ່ຽງນຳກັນ. ຕົ້ມຜັກແຊບໆ ພຸ້ນແຫຼະ ຜັກສົດກໍມີ ຈ້ຳກັບແຈ່ວ ກິນ. ທຳອິດເຮົາເກັບຜັກທີ່ເຮົາປູກຢູ່ເທິງໄຮ່. ເອາະເຄື່ອງໃນນີ້ນົວດີຂະໜາດ. ໂອ້ ຕົກອີກ. ນ້ອງແຍກມັກຂະໜາດຜັກສົດ ກິນແຈ່ວໄປກ່ອນ ແລ້ວກະຍັດຜັກສົດເຂົ້າໄປ.